ລົງໄປເລິກໆ. ຄົນຜູ້ຕື່ນຮູ້ຢູ່ໃນລະບອບພວກປະຕິວັດນີ້ ກໍມີແຕ່ດັອກເຕີຄຳເຜີຍ ປານມາໄລທອງ ຂາຍກະແລັມຈັ່ງຊີ້ນະ. ແປວ່າສືບສິ້ງຊອມເຈົ້າການເຄື່ອນໄຫວ, ສິ້ງຊອມເດັກນ້ອຍ, ສິ້ງຊອມຂະບວນການ, ສິ້ງຊອມ ຮອດວ່າໄດ້ຂ່າວວ່າເຈົ້າເວົ້າຫຍັງກັນໃນບ້ານ, ເຈົ້າເອົາໄປເວົ້າຫຍັງ, ເຈົ້າບໍ່ພໍໃຈຫຍັງ, ມັນລາຍງານເບິດ. ເຈົ້າເຮັດບຸນຫຍັງ, ເຈົ້າຕື່ນຫຍັງ, ເຈົ້າຊິພາກັນໄປໃສ, ຜູ້ໃດມານອນບ້ານເຈົ້າ, ມັນຮູ້ເບິດ. ມັນຈະໄດ້ຍິນຂ່າວຈາກຄົນນັ້ນແຫຼະ, ປາກຕໍ່ປາກນັ້ນແຫຼະ. ເຫັນບໍ່ລະ? ຄົນລາວເຮົາບໍ່ໃຫ້ຄວາມສຳຄັນດ້ານນີ້, ບໍ່ສົນໃຈ, ບໍ່ເຂົ້າໃຈ, ຈຶ່ງກາຍເປັນບໍ່ຮູ້ຈັກເລື່ອງ. ແຕ່ວ່າປະເດັນຂອງເຮົາມື້ນີ້ວ່າ ຣັດເຊຍລົ້ມສະຫຼາຍ, ລາວຕາຍທັງຝູງ, ຮາກຕາຍໃບຫຼົ່ນ. ຂ້າພະເຈົ້າຊິບອກເວົ້າວ່າ ລະບົບຂອງມັນ ມັນຕາຍນະ. ເວລາໂຊວຽດຕາຍ, ປະເທດທີ່ກ່ຽວຂ້ອງກັບໂຊວຽດນັ້ນ ຢູ່ໃນຢູໂຣບ ແມ່ນ influenceur ຂອງລັດ ຂອງໂຊວຽດນັ້ນກວມເບິດ, ກວມມາຮອດປະເທດຝຣັ່ງເສດ, ກວມມາຮອດປະເທດອັງກິດ. ເຂົາພະຍາຍາມກວມ ແຕ່ມັນບໍ່ໄດ້, ເອົາບໍ່ໄດ້. ກວມໄປຮອດປະເທດ ຈາກເຢຍລະມັນກໍກວມໄປໂປລອກ, ໂປແລນ, ຮັງກາຣີ, ຣູມາເນຍ, ກວມເບິດ. ຄົນເຫຼົ່ານີ້ກໍຕ້ອງໄປຕາມນັ້ນ, ແຫ່ຕາມກະແສຂະບວນ. ການເມືອງການທະຫານໄປນຳເຂົາເບິດ, ຊຶມຕິດຕໍ່ເຂົ້າໄປປານພະຍາດ. ຢາກສ້າງສັງຄົມນິຍົມ, ຢາກສ້າງໂຊຊຽລິດ, ຄອມມິວນິດໂຊຊຽລິດ, ແກ້ມສະມາຄົມ, ນົມສາມັກຄີບໍ, ຫີພັກລັດນັ້ນແຫຼະ, ອັນນັ້ນແຫຼະ ລຸງໂພແມ່ນ. ໃນເມື່ອສັງຄົມເປັນແບບນັ້ນແລ້ວ, ແຕ່ວ່າເປັນໄລຍະໜຶ່ງ ຄວາມຢາກ ຄວາມທະເຍີທະຍານຂອງໂຊວຽດຄາວນັ້ນ ກວມໄປຫຼາຍແລ້ວ, ເອົາໄປຫຼາຍແລ້ວ, ດູແລບໍ່ໄດ້. ຄວາມແຕກຕ່າງລະຫວ່າງໂຊວຽດກັບຄາປິຕາລິດໃນຄາວນັ້ນ, ສະໄໝຣີແກນນັ້ນ ມັນເປັນປະເທດຄາປິຕາລິດ ອາເມລິການັ້ນນະ. ຄາປິຕານກໍໝາຍຄວາມວ່າຜົນປະໂຫຍດສ່ວນບຸກຄົນ, ລາຍໄດ້ສ່ວນບຸກຄົນ, ເຫັນບໍ່? ເຂົາມີກຳໄລ, ມີຜົນກຳໄລຄົນ. ລະບົບຄ້າຂາຍ ພວກຄາປິຕາລິດຊະນະ. ເພາະຄາປິຕາລິດນັ້ນເຖິງຈະມີທຸກມີຍາກກໍຕາມ, ແຕ່ວ່າທຸກຄົນກໍສາມາດຫາໄດ້. ຖ້າເຈົ້າດຸໝັ່ນຂະຫຍັນ, ເຈົ້າດຸໝັ່ນຮ່ຳຮຽນ, ເຈົ້າກໍໄດ້. ເຂົາບໍ່ໄດ້ກີດກັ້ນຜູ້ໃດ, ທຸກຄົນມີສິດ, ສິດເທົ່າທຽມກັນໃນການຮ່ຳຮຽນ. ບືນເອົາ, ມາຈາກທຸກຈາກຍາກກໍບືນຮັ່ງມີໄດ້. ຄືດັ່ງພວກຂ້າພະເຈົ້ານີ້ ມາບໍ່ມີຫຍັງ, ມາຕົກຕ່າງປະເທດນີ້ນະ, ມີແຕ່ມືເປົ່າ, ແຕ່ກໍບືນເອົາຈົນໄດ້. ລູກເຕົ້າແຕ່ລະຄົນກໍຮຽນຈົບ ໄດ້ກວ່າເຈົ້າຂອງບ້ານເຂົາອີກ. ໃນເຈົ້າຂອງບ້ານເຂົານະ, ໄປເບິ່ງບ້ານໜຶ່ງນະ, ບໍ່ຈົບຮອດສາມຄົນກໍມີ, ບາງບ້ານ, ບ້ານເລັກບ້ານນ້ອຍທາງນອກພຸ້ນນະ. ເພາະວ່າເຂົາບໍ່ສົນໃຈ, ເຈົ້າຂອງປະເທດບໍ່ສົນໃຈເລື່ອງການຮຽນ. ນາເຂົາກໍມີ, ເຮືອນເຂົາກໍມີ, ລັດຖະບານກໍລ້ຽງແລ້ວ, ມີແວວແຟ, ມີເຮວແຄ, ເຫັນບໍ່ລະ? ມີແວວແຟ, ມີເຮວແຄ, ມີການກິນການຢາກ, ເຂົາບໍ່ສົນໃຈ. ດັ່ງນັ້ນ ພວກຂ້າພະເຈົ້າເປັນອົບພະຍົບ ມາກໍຕ້ອງດີ້ນລົນບືນຮຽນ, ບືນຮ່ຳ, ບືນເຮັດລ້າເຮັດການ ໃຫ້ມີເຮືອນຢູ່, ໃຫ້ມີເງິນເດືອນ, ໃຫ້ພໍກິນພໍຢາກ, ໃຫ້ລູກເຕົ້າໄດ້ຮັບການສຶກສາ, ຕ້ອງບືນ, ຕ້ອງເຮັດວຽກໜັກ. ບາງຄົນເຮັດສອງຈອບສາມຈອບໃນອາເມລິການີ້ນະ, ເພື່ອຈະໄດ້ເຮືອນໄດ້ຊານໄດ້ລົດຄືໝູ່. ອອກຈາກບ່ອນນີ້ໄປເຂົ້າບ່ອນນັ້ນຕໍ່ກໍມີລາງຄົນ, ມາເຮັດວຽກຢູ່ບ້ານກໍມີ, ຄ້າຂາຍຕື່ມກໍມີ. ນີ້ ຈັ່ງຕັ້ງໂຕໄດ້. ແຕ່ວ່າຢູ່ໃນລາວນັ້ນ ເຂົາເຈົ້າວ່າເຂົາເຈົ້າສະບາຍແລ້ວ, ເຮັດໜ້ອຍໜຶ່ງເຂົາເຈົ້າກໍວ່າຍາກໂລດ. ເຂົາເຈົ້າວ່າທຸກຍາກໂລດໃດ໋. ໜັກໜ້ອຍໜຶ່ງກໍຂີ້ແບະແລ້ວ, ຂີ້ຄ້ານໃດ໋. ຢ່າໄປເບິ່ງເດີ, ເມືອງລາວນີ້ເຂົາຈ້າງໄປເຮັດວຽກ, ຮັບເໝົາເຮັດວຽກ, ໃນເດືອນໜຶ່ງມາສີ່ເທື່ອ, ສາມສີ່ເທື່ອ. ໜ້ອຍໄປກິນເຫຼົ້າ, ໜ້ອຍເມົາ, ໜ້ອຍບໍ່ມາເຮັດ, ໜ້ອຍຄາດອງ, ໜ້ອຍຄາບຸນ, ໜ້ອຍຄາຜູກແຂນ, ແປວ່າຮັບເໝົາວຽກຫັ້ນເປັນປີກໍບໍ່ແລ້ວ. ໄດ້ເງິນແລ້ວໄປກິນເຫຼົ້າ ໄດ້ເງິນແລ້ວກໍເມົາແຫຼະ ຄັນເມົາແລ້ວກໍສາມມື້ກໍບໍ່ມາເຮັດ. ນີ້ແຫຼະ ເປັນແບບນີ້ແຫຼະ. ສະບາຍດີເຊເພ. ມັນເປັນແບບນັ້ນ. ດັ່ງນັ້ນຄົນລາວຈຶ່ງເປັນນິໄສແບບນັ້ນ. ນິໄສມາແຕ່ໃສ? ນິໄສເຂົາເບື່ອເມົາເຈົ້າໃຫ້ເປັນແບບນັ້ນ. ເຂົາໃຫ້ເຈົ້າອ່ອນແອ. ຜູ້ກິນກິນພໍຮາກ ຜູ້ຢາກຢາກພໍຕາຍ. ນີ້ແຫຼະພີ່ນ້ອງ ເລື່ອງຂອງມັນ. ເຂົາໃຫ້ເຈົ້າ ສັງຄົມເຈົ້າເປັນແບບນີ້. ສັງຄົມໃນປະເທດລາວຈັ່ງເປັນແບບນີ້. ເມົາ ກິນຈົນບໍ່ຢຸດບໍ່ເຊົາ ຂ້າມວັນຂ້າມຄືນ ມ່ວນຂ້າມວັນຂ້າມຄືນ ບໍ່ໄດ້ສົນໃຈນຳອະນາຄົດລູກຫຼານ. ຄວາມຮັບຜິດຊອບບໍ່ມີ ເກີດຂຶ້ນມາກໍບໍ່ຮັບຜິດຊອບ. ເດັກນ້ອຍຕາດຳໆ ພໍ່ແມ່ບໍ່ຮັບຜິດຊອບ. ມັນເປັນແບບນີ້ ລະບົບມັນເປັນແບບນີ້ແລ້ວ ດຽວນີ້ນະ ມັນເປັນລະບົບເປື່ອຍເຫຍື່ອຍແລ້ວ. ອາໄສແຕ່ການເມືອງຂອງຣັດເຊຍ, ເງິນຊ່ວຍເຫຼືອຈາກຣັດເຊຍ, ເງິນສະໜັບສະໜູນຈາກຣັດເຊຍບາງອັນ, ອາໄສອຳນາດບາລະມີເຂົາ, ອາໄສພວກໄປຮຽນຣັດເຊຍມາ, ມາເປັນອິນຟລູເອັນເຊີໃນປະເທດ, ນຳເອົາລັດທິ, ນຳເອົາຄວາມຄິດ, ນຳເອົາອຸດົມການເຂົ້າມາ. ເຫັນບໍ່ລະ? ແຕ່ວ່າໃນເມື່ອຣັດເຊຍມັນລົ້ມສະຫຼາຍໄປ, ມັນຊິຕາຍແລ້ວດຽວນີ້ນະ, ມັນຊິຕາຍ, ຂ້າພະເຈົ້າວ່າມັນຊິຕາຍແລ້ວ. ນັ້ນລະ ລາວແດງມັນເປີດໂປງກັນເອງນັ້ນແຫຼະ, ມັນໃກ້ແລ້ວ, ຊິສເຕັມມັນກຳລັງໃກ້ແລ້ວ. ຣັດເຊຍໝົດ, ໝົດການຊ່ວຍເຫຼືອ, ໝົດວິທີຈະເຮັດ, ອັນໃດກໍຊິໄປເອົາ, ປະເທດເວເນຊູເອລາກໍໄປຊິໄປສູ້. ສະບາຍດີຊົມພູ. ແຕ່ລະປະເທດເພິ່ນຊິໄປເອົາເບິດ, ເພິ່ນຊິໄປກວມເບິດເທົ່າຣັດເຊຍ. ລາວເພິ່ນກໍຊິເອົາ, ໄທເພິ່ນກໍຊິເອົາ, ຂະເໝນເພິ່ນກໍຊິເອົາເທົ່າຣັດເຊຍນະ, ຊິເອົາເບິດ. ບ່ອນໃດເພິ່ນກໍຊິກວມເບິດ. ແຕ່ຮອດເວລາຕາຍແລ້ວບາດນີ້ນະ, ເຖິງຄາວຂອງໂຊວຽດຕາຍກ່ອນນັ້ນ, ຕໍ່ມາຣັດເຊຍຕາຍອີກ, ບາດນີ້ແຕກສະຫຼາຍ. ລາວແດງພະວືພະວາ, ຂວັນເສຍ. ພວກທີ່ໄປຮຽນເອົາໂມເດີນມາຈາກໂຊວຽດນັ້ນ, ຈາກຣັດເຊຍນັ້ນ, ຂວັນເສຍແລ້ວຕອນນີ້ນະ. 50 ປີແຫ່ງຄວາມຫາຍະນະ. ຄັນຣັດເຊຍລົ້ມລົງໄປ, ປະເທດລາວນີ້ຍຸບໄປເລີຍ, ເສຍຂວັນໄປເລີຍພີ່ນ້ອງ. ໂມເດີນມັນເສຍແລ້ວ, ຮາກຫຼັກມັນເສຍແລ້ວ. ກໍເໝືອນດັ່ງຕົ້ນໄມ້, ຮາກມັນຕາຍ, ດ້ວງກິນຮາກມັນ, ໃບມັນຍຸບ, ຍອດມັນຍຸບ, ໝາກມັນຫຼົ່ນ, ເຫຼືອງຫຼ້າລົງ. ຄວາມໝາຍກໍຄືກັນກັບວ່າ ທິດສະດີນັ້ນໃຊ້ການບໍ່ໄດ້ແລ້ວ. ພວກຕາບອດຫູໜວກກໍຊິປະເລີປະລາຂຶ້ນມາ, ເອີຍ ມັນແມ່ນ, ແຕ່ກ່ອນເຮົາຄືບໍ່ໄດ້ຄິດແນວນີ້ນະ. ລຸງສຸນທະລາເວົ້າ ເຮົາກໍມາຖຽງລາວ. ເຮົາເມົາແຕ່ກິນເຫຼົ້າ, ເຮົາເມົາແຕ່ຫຼິ້ນ, ແຕ່ມັນບໍ່ຖືກໃຈເຮົານີ້ ເຮົາຕ້ອງມາຖຽງ, ເຮົາຕ້ອງມາດ່າ, ເຮົາຕ້ອງມາຕອບໂຕ້. ເມົາເດ. ເປັນນິໄສແນວນັ້ນ ລາວເຮົານີ້ນະ. ນິໄສອັນນີ້ນະ ໄປກັບທຸກບ່ອນທຸກທີ່, ນິໄສແບບນີ້ນະ. ນິໄສອິດສາບັງບຽດ ພະໂລ ບຽດສີກັນນີ້, ອິດສາລິດສະຍາກັນໄປທຸກໝ່ອງ. ເຫັນບໍ່ລະ? ບໍ່ມີຄວາມເສຍສະຫຼະ, ບໍ່ມີຄຳວ່າສິນ, ບໍ່ມີຄຳວ່າບາບບຸນ, ບໍ່ມີຄຳວ່າເມດຕາປານີ, ສະມາຄົມສາມັກຄີຄືເພິ່ນເວົ້າ ບໍ່ມີ. ເວົ້າຈົນຊິຕາຍ, ຈົນລົມອອກຫູກໍຍັງບໍ່ເຂົ້າໃຈນະ. ສະບາຍດີທັບທິມ. ສາມະນາແມ່ຈອບມາທຳລາຍເຮົາອີກເດ້ ໃນຕ່າງປະເທດ. ຂ້າພະເຈົ້າຈຶ່ງວ່າປະກາດໃຫ້ເປັນສັດຕູ. ຖ້າບ້ານເມືອງກັບຄືນໄປເປັນປະຊາທິປະໄຕ ກໍພວກນີ້ຕ້ອງເອົາໄປປີ້ງກ່ອນໝູ່ໝົດ. ເອົາໄປປີ້ງແນວຄວາມຄິດມັນກ່ອນໝູ່ໝົດພວກນີ້ນະ. ໝາຍຕາໄວ້ແລ້ວມີປະມານສາມສີ່ຄົນນັ້ນແຫຼະ. ອະໄພບໍ່ໄດ້ຄົນພວກນີ້ນະ. ເຫັນບໍ່ລະ? ຊິເປັນແນວໃດກໍຕາມ ອະໄພບໍ່ໄດ້. ເປັນຫຍັງຈັ່ງວ່າອະໄພບໍ່ໄດ້? ຄົນຢູ່ເມືອງລາວເຂົາບໍ່ຮູ້ ເຂົາຖຽງ ເຂົາດ່າເຮົານັ້ນ ອະໄພໄດ້ ເພາະວ່າເຂົາຖືກກວມຢູ່ໃນລະບອບອັນນັ້ນ. ແຕ່ພວກທີ່ມາຮອດເມືອງນອກແລ້ວນີ້ນະ ຮູ້ແລ້ວຕ່າວພະໂລນີ້ ຈະບໍ່ມີວັນອະໄພມັນ. ຂ້າພະເຈົ້າປະກາດເປັນສັດຕູມັນແລ້ວ ພວກສາມສີ່ຄົນອັນນັ້ນ ປະກາດເປັນສັດຕູນຳເບີໜຶ່ງແລ້ວເດ້. ຂ້າພະເຈົ້າໄດ້ເວົ້າໄປແລ້ວວານນີ້ນະ ບໍ່ມີວັນຈະອະໄພ. ເຈີກັນຢູ່ໃສກໍເປັນສັດຕູກັນ ບໍ່ໄດ້ຫ່ວງໄດ້ໃຍເລີຍແຫຼະ. ບໍ່ມີຄຳວ່າປານີ ບໍ່ມີຄຳວ່າສົງສານອີກເທົ່ານັ້ນ. ໃຫ້ພີ່ນ້ອງຢູ່ໃນປະເທດໝາຍຕາໄວ້ໂລດ. ແມ່ນແຕ່ດຽວນີ້ນະ ມັນກັບໄປປະເທດ ພີ່ນ້ອງກໍໃຫ້ໝາຍຕາໄວ້ໂລດ. ຢ່າຊິໃຫ້ມັນມີຄວາມສຸກ ຢ່າຊິໃຫ້ມັນເຊີດໜ້າຊູຕາໄປອີກ. ປະກາດເຖິງພີ່ນ້ອງທົ່ວໃນປະເທດ ແຜ່ນດິນລາວເປັນຂອງພວກທ່ານ. ໝາພວກນີ້ມັນມາຢູ່ຕ່າງປະເທດນະ ແລ້ວມັນຊິມາທຳລາຍຄົນທີ່ເວົ້າເພື່ອລູກເພື່ອຫຼານ. ມັນຊິມາໃສ່ຮ້າຍປ້າຍສີ ມັນຊິວ່າເປັນແນວນັ້ນເປັນແນວນີ້ ມັນຊິບິດເບືອນຄວາມຈິງທີ່ມັນມາຮອດໂລກເສລີແລ້ວ. ມັນກັບເມືອຢຽບແຜ່ນດິນລາວເມື່ອໃດ ພວກນີ້ກໍຢ່າໃຫ້ມັນມີຄວາມສຸກ ຢ່າໃຫ້ມັນມີຄວາມສຸກເທົ່ານັ້ນແຫຼະ. ນັ້ນລະພີ່ນ້ອງ ມັນຮູ້ໂຕຫຼືບໍ່ຮູ້ກໍເລື່ອງຂອງມັນ. ຮູ້ແລ້ວຕ່າວພະໂລ ຄົນຢູ່ໃນປະເທດລາວນັ້ນຜິດປານໃດເຮົາກໍອະໄພກັນໄດ້ ເພາະວ່າເຂົາຖືກປິດຫູບັງຕາ. ເຮົາຈະໄປຄຽດໄປຂົມເຂົາບໍ່ໄດ້ ໃຫ້ໂອກາດ. ແຕ່ພວກມານອກແລ້ວ ກັບຕ່າວພະໂລໄປຮັບໃຊ້ຜະເດັດການ ມາທຳລາຍຄົນທີ່ເຮັດເພື່ອຊາດເພື່ອແຜ່ນດິນ ມາທຳລາຍຄົນທີ່ບອກລູກບອກຫຼານຄວາມຈິງ. ແຕ່ວ່າໃນປະເທດການາດານີ້ ຂ້າພະເຈົ້າຍັງບໍ່ທັນເຫັນພວກທີ່ອອກມາດ່າຂ້າພະເຈົ້າ ຫຼືມາໃສ່ຮ້າຍປ້າຍສີແບບນີ້ ມີແຕ່ບັກດຽວນັ້ນ. ຂ້າພະເຈົ້າໄປເບິ່ງແລ້ວມັນບໍ່ມີຫຍັງ ມັນງຽບໄປແລ້ວກໍແລ້ວໄປ. ຂ້າພະເຈົ້າກໍວ່າຊິເອົາເຂົ້າຢູ່ໃນບັນຊີດຳອັນນັ້ນ ແຕ່ວ່າເບິ່ງແລ້ວປ່ອຍໄປຊະ ຄົນບໍ່ມີຫຍັງ ແລ້ວໄປ. ແຕ່ວ່າຄົນອື່ນໆນັ້ນ ຂ້າພະເຈົ້າບໍ່ເຫັນເດ້ ໃນການາດາ ທົ່ວປະເທດການາດາບໍ່ມີແບບນັ້ນນະ ແບບຊິມາທ້າທາຍຂ້າພະເຈົ້າແບບນີ້ບໍ່ມີ. ມັນບໍ່ມີ. ແຕ່ມັນຢູ່ດິນອາເມລິກາ ຢູ່ດິນຝຣັ່ງເສດ. ດັ່ງນັ້ນ ຄົນໃນອາເມລິກາກໍຕ້ອງເຮັດວຽກ ຢ່າໃຫ້ມັນມີທີ່ຢືນດ້ານກົດໝາຍ ຊອກຫາຊ່ອງວ່າງມັນເບິດ. ຄົນປະເທດອາເມລິກາ ພີ່ນ້ອງມົ້ງທົ່ວອາເມລິກາ ມີທະນາຍຄວາມ ມີນັກການເມືອງ ມີນັກຕໍ່ສູ້ ມີທະຫານ ມີຕຳຫຼວດ. ແຕ່ພວກທ່ານຊິນິ່ງດູດາຍເຮັດຫຍັງ? ຊິໃຫ້ມັນມາລອຍນວນເຮັດຫຍັງ? ມັນເປັນເອເຢັນຂອງພວກຄອມມິວນິດຢູ່ແລ້ວ un agent communiste ເຫັນບໍ່ລະ? ມັນເປັນເອເຢັນ ມັນເປັນຄົນທີ່ມາທຳລາຍຄວາມສະຫງົບສຸກໃນອາເມລິກາ ມັນເປັນຄົນທີ່ມາທຳລາຍຄວາມສະຫງົບສຸກໃນຝຣັ່ງເສດ à la solde du régime communiste du Laos. ມັນຈະລົ້ມສະຫຼາຍແລ້ວ ມັນໃກ້ຈະຕາຍແລ້ວ ສະຫາຍ. ເຫັນແລ້ວວ່າຕາຍແນ່ນອນ ໄປບໍ່ລອດ. ດີບໍ່ດີບໍ່ລອດປີນີ້ຊ້ຳນະ. ໝັ້ນໃຈທີ່ສຸດພີ່ນ້ອງ. ດຽວຈະເວົ້າວ່າມັນເປັນແບບໃດຫັ້ນນະ ແຕ່ຂໍບອກແຈ້ງກັບພວກນີ້ກ່ອນ ຈະຫຼິ້ນງານພວກນີ້ກ່ອນພີ່ນ້ອງ. ມັນຖືວ່າເປັນສະໜຸກ ມັນເຍາະເຍີ້ຍ ມັນຫົວຂວັນ ຜູ້ໃດເຮັດກູບໍ່ໄດ້ດອກ ມັນຄິດຈັ່ງຊັ້ນ. ແຕ່ຂ້າພະເຈົ້າປະກາດເປັນສັດຕູເລີຍເດີ. ບັກສັນດານ ບັກສຸລິຍາ ປະວົງວຽງຄຳນັ້ນກໍເປັນສັດຕູແລ້ວ ເປັນນັບເບີໜຶ່ງພີ່ນ້ອງ. ຍົກໃຫ້ມັນເປັນນັບເບີໜຶ່ງອີກ ຈະບໍ່ໃຫ້ອະໄພມັນ. ຕົກຢູ່ໃສ ເຫັນໜ້າຢູ່ໃສ ເຈີຢູ່ໃສ ເປັນສັດຕູຮ້າຍກາດ. ມັນຈະເປັນຄົນຝຣັ່ງເສດກໍບໍ່ກ່ຽວພີ່ນ້ອງ. Je m'en fous. Écoute bien. ໃຫ້ມຶງຟັງດີໆ. ຕະກຸນຄູນຊາດຂອງມຶງເປັນເຖິງຂັ້ນພະຍາ, ແຕ່ສັນດານຂອງມຶງນະມັນຊົ່ວຊາມນາມຮ້າຍ ສ່ຳໝາໂຕໜຶ່ງ. ພີ່ນ້ອງມຶງເຂົາກໍເສຍໃຈທີ່ມຶງເຮັດຈັ່ງຊັ້ນນະ. ມຶງເຫັນແກ່ໂຕ, ພຽງແຕ່ມຶງຢາກໄດ້ເມຍ, ຢາກເລຍເຂົາ, ຢາກເລຍບັກສະເຫຼີມໄຊ